ລ້ວວ່າຊິເຮັດເຮືອນນ້ອງແຕຕໍ່ບໍ່? ບໍ່ໄດ້ຕໍ່ແລ້ວ ມັນແລ້ວແລ້ວ. ຄືວ່າໄດ້ຍິນບ່າວລິເລົ່າຫັ້ນນະ. ເລື່ອງປູກະໂລຫັ້ນບໍ່? ແມ່ນ. ເລື່ອງປູກະໂລນີ້ກະເອົາໄວ້ກ່ອນ ຫຼັງຈາກທີ່ບ່າວແອນແລ້ວວຽກບ່າວແອນເອງພຸ້ນແຫຼະ. ອໍ ແລ້ວໄຮ່ແລ້ວນາ ແລ້ວໄຮ່ແລ້ວນາ ຈັ່ງຊິມາປະສານງານຕໍ່. ໂອ້ ແຕ່ວ່າຕອນນີ້ນະ ໃຫ້ນ້ອງເພິ່ນເອົາຜ້ານ້ຳມັນປູໄປກ່ອນຫັ້ນນະ. ເພື່ອວ່າເຮົາກໍມີວຽກຂອງເຮົາຫັ້ນນະ. ເສື່ອນ້ຳມັນປູທາງໃນເນາະ. ແມ່ນໆ ທາງເທິງເດ້? ທາງເທິງກໍປູໄດ້ເລີຍ. ເສື່ອນ້ຳມັນຄືກັນ. ແມ່ນ ເພາະວ່າມັນຍາວເດ້ ເຮົາຊື້ມາເປັນໄມ້ເລີຍນະ. ອໍ ເຮົາໃສ່ມັນກໍບໍ່ເບິດດອກ ໃສ່ໃນຫ້ອງມີເທົ່າໃດ? 20 ແມັດເນາະ. ຫ້ອງນະ ປະມານນັ້ນແຫຼະ 20 ແມັດ. ຍົກຂີ້ແຮ່ໄປແຫຍ່ຄໍຄາງ ຫຍອກເດັກນ້ອຍຕອນນັ້ນເນາະ. ແມ່ນ ສະໄໝນັ້ນ. ອໍ ຢູ່ໃນບໍ່ ວ່າງເຮັດກິນ ຄັນຝົນຕົກເດ້ ເຈົ້າເຮັດກິນແບບໃດຊະ? ຝົນຕົກ ແຂ່ງໄປເລີຍ ແຂ່ງໄປເລີຍ ແຂ່ງຄວາມນີ້. ແມ່ນ ນີ້ພີ່ນ້ອງເອີຍ ທາງລາວ ເຮືອນຄົວລາວຢູ່ນີ້. ໂອ້ ລາວຕົ້ມໜໍ່ໄມ້ຟົດອຶກກະທຶກແລ້ວ. ເຄື່ອງແກງນະ ຈົນເປັນກະຊາມ. ນັ້ນເດ້ ອັນນີ້ແປ້ງນົວລາວກໍຊິເບິດແລ້ວ ບັດແຮງຍັງໃຫ້ລາວແກງໜໍ່ໄມ້ກິນຢູ່ບາດ. ເຮົາຊື້ເຂົ້າມາກໍໂຫດເຫິງເຕີບແລ້ວເນາະຕອນນະ. ນັ້ນເດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນຕອນນີ້ກະລຸງແກ້ວເນັ່ງຮົ້ວບ້ານນ້ອງແຕ. ປຸ້ຍ ພີ່ນ້ອງເອີຍ ລຽບຮ້ອຍ ງາມປານແຕ້ມ. ບໍ່ທຳມະດາພີ່ນ້ອງເອີຍ ຢາກຂ້າມໄປກໍບໍ່ໄດ້ບາດນີ້ ຄາຮົ້ວ. ຈັກຊິເຮັດແນວໃດ ຕ້ອງເຂົ້າປະຕູເທົ່ານັ້ນ ບໍ່ມີຜູ້ເຂົ້າໄດ້ບາດນະ. ມາແລ້ວນ້ອງແຕລັອກໜ້າຮົ້ວໜ້າຫຍັງໄວ້ ແລ້ວບໍ່ມີຜູ້ເຂົ້າໄດ້. ບາດເຮັດແລ້ວ ຕັດພາບມາທາງຊ່າງເຮົາ. ສະບາຍດີເດີ. ສະບາຍດີ. ຄາດວ່າເປັນໃດມື້ນີ້? ຄາດວ່າເຂົ້າແລ້ວບໍ່ຝານີ້? ແລ້ວ ໜ້າຈະແລ້ວ. ຖ້າບໍ່ມີຫຍັງຜິດພາດເນາະ. ແມ່ນ. ຄືເຮັດໄວແທ້? ໄປຖາມລຸງບໍ່ ຄັນຖາມແບບນີ້? ຖາມລຸງດີ. ເບິ່ງໄປຖາມລຸງກັນຊະ. ເປັນໄດ້ປາແກ້ວ ບໍ່ໄດ້ກັນບໍ່? ວ່າດອກເນາະລຸງ. ໂອ້ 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 ໄມ້ມັນຢາກເດ້ງອັນນີ້ເນາະລຸງ. ໂດຍ. ຫັ້ນນະ ມັນ ອອກບໍ່? ຮະ? ມັນບໍ່ມີໄມ້. ຢ່າມັນແລ້ວ ເຮົາກະເວລາເຮົາເອົາຕົວນັ້ນມາຕອກ ເຮົາຕອກໃສ່ຕິດກັນເອົາ. ອັນນີ້ມັນຢູ່ທາງໃນນີ້ ຄຳອອກໄປ. ມັນເດ້ງເນາະ. ຄືເຮັດງາມແທ້ລຸງ. ເຮັດງາມແຫຼະ. ເຄີຍບໍ່? ເຄີຍເຮັດແບບນີ້? ໂດຍ. ລະລຶ້ງຕິດມືເນາະ. ລຶ້ງຕິດມື. ອໍ ບໍ່ແມ່ນບໍ່ ຫາກໍມາເຮັດງາມເຮືອນຫຼັງນີ້? ງາມເບິດຄູ່ຫຼັງແຫຼະ. ເຮັດເປັນພິເສດ ພິຖີພິຖັນເປັນພິເສດເນາະ ຊ່າງເຈົ້າເນາະ. ແມ່ນແຫຼະ. ເຈົ້າສັງເກດຢູ່ບໍ່? ແມ່ນ. ຫັ້ນເດ້ ເອົາແຫຼະ. ເສຍດາຍປ້າແກ້ວບໍ່ຢູ່ບັດນີ້ເນາະລຸງ ກໍບໍ່ໄດ້ອັນ ໃຫ້ລາວດັງໄຟແລ້ວເນາະ. ເອົ້າ ມາເບິ່ງກັນ ກ້ອງກັນລ່າງກ່ອນພີ່ນ້ອງ ໄອ້ວາງຢູ່ວາງເຊົາ. ອ້າວ ບ່າວແອນເພິ່ນມາເຮັດເພິ່ນນີ້ແນວ ສະບາຍດີ. ຊົນເຢັນ ຊົນເຢັນ ສະບາຍດີ. ມາຊົນເຢັນ. ແມ່ນ. ຊົນກະລ່າງ. ຊົນເຢັນນະ. ຊົນກະລ່າງມັນເຢັນດີບໍ່? ຊົນເຢັນຕະລ່າງຕັດຄລິບຫັ້ນນະ ບ່າວບອນ. ໂອ້ ເປັນໃດ ອັນວານນີ້ຄືມາຄ່ຳແທ້? ວານນີ້ຂ້ອຍມາແຕ່ໄຖນາ ກໍເລີຍມາຊີມຄ່ຳແດ່ນະ ບ່າວບອນ. ເພາະວ່າຄົນເຮັດໄຮ່ໄຖນາຫັ້ນນະ ເວົ້າອີກຢ່າງໜຶ່ງກໍໄດ້ ຄົນດຸ ເວົ້າອີກແບບໜຶ່ງກໍໄດ້. ອ້າວ ພີ່ນ້ອງເອີຍ ເປັນໃດບ່າວແອນ ອັນ ຄືໄດ້ຂ່າວແວ່ວໆວ່າຊິເຮັດເຮືອນນ້ອງແຕຕໍ່ບໍ່? ບໍ່ໄດ້ຕໍ່ແລ້ວ ມັນແລ້ວແລ້ວ. ຄືວ່າໄດ້ຍິນບ່າວລິເລົ່າຫັ້ນນະ. ເລື່ອງປູກະໂລຫັ້ນບໍ່? ແມ່ນ. ເລື່ອງປູກະໂລນີ້ກະເອົາໄວ້ກ່ອນ ຫຼັງຈາກທີ່ບ່າວແອນແລ້ວວຽກບ່າວແອນເອງພຸ້ນແຫຼະ. ອໍ ແລ້ວໄຮ່ແລ້ວນາ ແລ້ວໄຮ່ແລ້ວນາ ຈັ່ງຊິມາປະສານງານຕໍ່. ໂອ້ ແຕ່ວ່າຕອນນີ້ນະ ໃຫ້ນ້ອງເພິ່ນເອົາຜ້ານ້ຳມັນປູໄປກ່ອນຫັ້ນນະ. ເພື່ອວ່າເຮົາກໍມີວຽກຂອງເຮົາຫັ້ນນະ. ເສື່ອນ້ຳມັນປູທາງໃນເນາະ. ແມ່ນໆ. ທາງເທິງເດ້? ທາງເທິງກໍປູໄດ້ເລີຍ. ເສື່ອນ້ຳມັນຄືກັນ. ແມ່ນ ເພາະວ່າມັນຍາວເດ້ ເຮົາຊື້ມາເປັນໄມ້ເລີຍນະ. ອໍ ເຮົາໃສ່ມັນກໍບໍ່ເບິດດອກ ໃສ່ໃນຫ້ອງມີເທົ່າໃດ 20 ແມັດເນາະ ຫ້ອງນະ ປະມານນັ້ນແຫຼະ 20 ແມັດ ເຮົາໃສ່ເບິດ 20 ແມັດ ແລ້ວກໍເຫຼືອເຮືອນນະ ວ່າງ່າຍໆກໍໄດ້ ອໍ ສາມາດເອົາໄປນຳໃຊ້ບ່ອນອື່ນໄດ້ ເລື່ອງປູກກະໂລນີ້ກໍພຸ້ນແຫຼະ ກໍປ່ອຍໃຫ້ ຫຼັງຈາກທີ່ບໍ່ແອນແລ້ວ ແຕ່ວ່າພາລະກິດຂອງເຮົາກໍຖືວ່າຈົບສິ້ນຊ່ຳນີ້ ບໍ່ແອນກໍເຂົ້າມາກັບມື້ນີ້ ມື້ອື່ນກໍບໍ່ໄດ້ມາແລ້ວ ເອີ ຄິດຮອດກັນບໍ່ ໄປໄຖນາ ວານນີ້ເຮົາກໍໄປໄຖນາ ມື້ນີ້ກໍ ໂອ້ ຂ້ອຍກໍຊິແລ້ວຄືກັນເລີຍ ແລ້ວມື້ນີ້ບໍ່? ມື້ນີ້ແຫຼະຕີຜ້າ ຊ່າງຮັບປາກວ່າ ແລ້ວເລີຍ ມື້ອື່ນກໍຕິດບານແລ້ວ ສະແດງວ່າອີກບໍ່ກີ່ມື້ກໍແລ້ວຄືກັນເນາະ ເຮົາກໍໄປພາກັນໄປເຮັດໄຮ່ນາບາດນີ້ ຂ້ອຍບໍ່ໄດ້ເຮັດນາໃດ ມີແຕ່ຊ່າງວຽງ ເອີ ຂ້ອຍຖ້າຊ່ອຍຊ່າງວຽງຊື່ໃດ ຂ້ອຍບໍ່ມີລົດໄຖ ບໍ່ມີລົດໄຖກໍເຮັດນຳກັນກໍໄດ້ ມັນຊິເປັນຫຍັງ ກໍນັ້ນແຫຼະ ແຕ່ວ່າຖ້າຊ່າງວຽງເຮັດນຳ ດຳນຳ ແລ້ວກໍໄປຊ່ອຍເພິ່ນ ສະແດງວ່າເຈົ້າ ນາເມຍຂ້ອຍ ຂ້ອຍບໍ່ໄດ້ເຮັດຈັກປີ ບໍ່ມີລົດໄຖ ໂອ້ຍ ບໍ່ເຮັດນຳກັນກໍເຮັດນຳກັນກໍໄດ້ ບໍ່ເຮັດນາເມຍກໍ ກິນເຂົ້ານຳຊ່າງວຽງ ຂີ້ຄ້ານແຮງ ກິນແຕ່ນຳໝູ່ ແມ່ນບໍ່ ຊ່າງວຽງລາວກໍເປັນອ້າຍລາວ ຖືວ່າລາວດຸ ລາວຢູ່ເຮືອນຄົວ ຊາທີ່ຂ້ອຍເຫັນລາວເຮັດວຽກນີ້ ຖືວ່າລາວນີ້ ກົ້ນເບົາບໍ່ ແບບສູ້ຊົນໄດ໋ ຍົກຕົວຢ່າງ ລາວໄປຫິ້ວນ້ຳ ຂ້ອຍສັງເກດມີແຕ່ລາວແຕ່ລະມື້ ໄປຫິ້ວຢູ່ໃສນະ? ຫິ້ວຢູ່ເຮືອນນ້ອງແຕ່ ຫິ້ວມາຫຍັງຫັ້ນນະ? ເອົາ ແຕ່ກ່ອນເດ້ ແຕ່ແມ່ຕູ້ແກ້ວຍັງບໍ່ທັນມີ ຫິ້ວມາລ້າງຖ້ວຍ ເອົາ ເພາະວ່າລາວກໍເປັນອ້າຍໝູ່ ລາວກໍຕ້ອງກຸ້ມນ້ອງ ແມ່ນບໍ່? ແມ່ນໆໆ ລາວກໍຂະຫຍັນດຸມາກ ລຸງວຽງນະ ດຸແຫຼະ ແຕ່ວ່າລາວກໍພາລະຫຼາຍເນາະ ຄັນບໍ່ມາຊິງແບ່ງເວລາມາເຮັດງານເອົາເງິນເມືອ ບໍ່ມີເງິນຊື້ຂະໜົມໃຫ້ລູກກິນ ລາວກໍໄດ້ ແມ່ນໆ ເພາະວ່າລາວກໍເປີດເຮັດການເຮັດງານ ຄືລາວເຫັນນັ້ນເນາະພີ່ນ້ອງ ລາວກໍອາໄສແຕ່ເຮັດງານແບບນີ້ແຫຼະ ຖ້າວ່າມີງານລາວກໍມາ ຖ້າບໍ່ມີລາວກໍບໍ່ໄດ້ມາເນາະ ຂ້ອຍວ່າຊິປູກກະໂລດອກ ເລື່ອງໄຟຟ້າເດ້ ເຈົ້າຮູ້ບໍ່ ໄຟຟ້ານ້ອງແຕ່? ເລື່ອງໄຟຟ້ານີ້ບ່າວເອັນຍັງບໍ່ຮູ້ເດີ ກໍມີແຕ່ຄືວ່າ ຊ່ວງກ່ອນໆ ຄືວ່າເຫັນບ່າວວຽງວ່າຈະດຳເນີນການຢູ່ເດ້ ໂຕນີ້ຜູ້ຫຼັກຜູ້ໃຫຍ່ເພິ່ນກໍໃຫ້ຖາມຢູ່ ແຕ່ວ່າບ່າວເອັນກໍຍັງບໍ່ທັນມີໂອກາດໄດ້ຖາມບ່າວວຽງວ່າ ຂາດເຫຼືອເທົ່າໃດຫັ້ນນະ ຍັງບໍ່ໄດ້ມີ ໄປຖາມແລ້ວວ່ານະ ຍັງບໍ່ມີບໍ່? ບໍ່ມີຈັກກີບເລີຍບໍ່? ລໍວັນທີ 29 ເພິ່ນຈັ່ງຊິໃຫ້ຄຳຕອບ ຖາມແລ້ວ ແລ້ວ ທີ 14 ບໍ່ ຄັນວ່າມັນບໍ່ພໍເລັກໆນ້ອຍໆແຫຼະ ບາງທີເພິ່ນຊິຊ່ອຍຫັ້ນນະ ເພິ່ນຊິອອກຊ່ວຍ ຍົກຕົວຢ່າງວ່າ ບໍ່ພໍ 7-8 ພັນບໍ່ ຫຼືວ່າໝື່ນຫັ້ນນະ ເພິ່ນຊິອອກຊ່ວຍປະມານນີ້ຫັ້ນນະ ເອົາແບບນີ້ ໃຫ້ລາວອອກເລີຍ ແນ່ ລົດໃຜຊິມານະ? ປະມານແກ່ນ້ຳ ເປັນຫຍັງອີກບາດນີ້? ຈັກແຫຼະ ແມ່ນແກ່ນ້ຳມາໃຫ້ເຮືອນຫຼັງໃຫຍ່ນະບໍ່? ໂອ້ ໜຸ່ມໂອຍຢູ່ເຮືອນບໍ່ມື້ນີ້ນະ? ດຽວຖ່າຍໜຸ່ມໂອຍກ່ອນ ໄປສຳພາດໜຸ່ມໂອຍບໍ່ເຈົ້າ? ຂ້ອຍຍັງບໍ່ໄດ້ສຳພາດຈັກເທື່ອ ຂ້ອຍບໍ່ຈັກແນວສຳພາດ ເພາະວ່າຂ້ອຍບໍ່ມີວຽກກັບລາວ ສຳພາດເລື່ອງດິນນີ້ແຫຼະ ຂ້ອຍຍັງບໍ່ໄດ້ສຳພາດຈັກເທື່ອໃດ ເອີ ໄປໆໆ ຊະ ຂ້ອຍຊິໄປຖ່າຍຊ່າງເດີ ໂອ້ຍ ສະບາຍດີ. ເອົາ ພີ່ນ້ອງເອີຍ ສະຫຼຸບແລ້ວກໍຖາມບ່າວແອນເລື່ອງເຮືອນນ້ອງແຕ່ກັນເນາະ ເພິ່ນວ່າຊິຊື້ເຊື້ອນ້ຳມັນມາໃຫ້ ຮະ ວ່າບ່າວແອນເພິ່ນວ່າຊິຊື້ເຊື້ອນ້ຳມັນມາໃຫ້ນ້ອງແຕ່ ເພິ່ນວ່າ ເພິ່ນວ່າແຕ່ຊິປູກກະໂລ ເພິ່ນວ່າຄາວຽກບັດແລ້ວຊິປູກ ເພິ່ນວ່າ ແລ້ວວຽກກ່ອນ ເອີ ຕໍ່ຊ່າງເຮົານີ້ ຄືເຮັດໄວແທ້ລຸງ. ເຮັດເຜົາຊື່ໆ ບໍ່ ເພິ່ນເຜົາເມືອຊື່ໆເດ້ ລາວເຮັດເຜົາຊື່ໆ ໄປເລີຍ. ໄປເນາະ ເຮັດໃຫ້ໃຜນີ້? ລຸງເອົາເຫຼັກຕະປູ 12 ອັນນີ້ລູກ ດອກນີ້ນະ ເຮັດໃຫ້ປ້າແກ້ວບໍ່? 3 ແມັດ 15 ເດເນາະ ເຮືອນນີ້ນະ ແມ່ນ ເຮືອນປ້າແກ້ວ ແມ່ນ ເອີ 3 ແມັດ 15 ເວົ້າເຮືອນປ້າແກ້ວຜູ້ດຽວນີ້ ລຸງຄຳດີຊິບໍ່ເສຍໃຈບໍ່ອັນນີ້? ເອົາແລ້ວ ຊິກິນແກງໜໍ່ໄມ້ສີມືສາວເທືອງບາດນີ້ ແມ່ນ ສີມື ໂອ້ ຄືຊິແຊບເນາະ ແຊບບໍ່? ບໍ່ວັດເຈົ້າເຫຼັກຕະປູ 12 ມານະ ເອົາໂຕຍາວໆສຸດເລີຍບໍ່? ເອົາແລ້ວ ຄືຕອກດອກໃຫຍ່ແທ້ນີ້ ເອົາຈັກດອກ? ດອກ ສອງດອກ ສອງດອກໃຫຍ່ແທ້ຊ່າງເຕາະ ຕອກເຂົ້າໄມ້ຕົວນີ້ນະ ເອີ ຕົວໃຫຍ່ໂພດເນາະ ລຸງຄຳດີ. ລະວັງ ເສົາແລ້ວຊິແຕກ. ເອົາໄມ້ຄືຖອນອອກ ຖອນອອກ ແຕກເລີຍ. ໃຜ ເອົາເມຍຢູ່ບ້ານດົງ ນ້ຳຕາໜ້ອຍ ຢູ່ວ່າຂັບມາບັນລືມຕາ. ໃຜ? ໝູ່ທຸກຄົນລະກວນ ຕາຍບໍ່? ເອົ້າ ເລີຍຈະຄົງດີ ຄົນນ້ຳ ຍອມສ້າງກໍເອົາເຫຼັກກະປູຍາວໆແທ້ໆ ເຮັດລະອຽດແຮງ ເພື່ອຄວາມແໜ້ນ. ຂ້າມບໍ່ໄດ້ແລ້ວບາດນີ້ ຂ້າມຮົ້ວບໍ່ໄດ້ລະ ຄາຮົ້ວລະ. ພີ່ນ້ອງເອີຍ ຕະ ແໜ້ນຄັກປານຫຍັງບາດນີ້ ມາເບິ່ງສາວເທືອງແກງໜໍ່ໄມ້ດີກວ່າຊະກ່ອນ. ລາວເຮັດເພື່ອສ້າງຕໍໂດຍສະເພາະ. ລອງເບິ່ງດູສີມືເນາະ. ກໍເລີຍມາຮ້ອງເພງບອກທາງນະ ແຄ່ຢາກໃຫ້ເທີນັ້ນເຂົ້າໃຈ ເຂົາເຮັດທາງນະ. ຄຸນບອສ ເອົ້າ ຢູທູບອວຍພອນໃຫ້ຜົມວ່າຄຸນເຮັດຢູທູບເຖິງ 3 ປີແລ້ວວ່າ. ເອົາ 3 ປີແລ້ວບໍ່ດຽວນີ້? ແມ່ນໆ. ເອົາ ຍິນດີນຳ ຍິນດີນຳ. ຮອດແສນແລ້ວບໍ່? 40,000. ເອີ 40,000 ເພາະວ່າເປັນຊ່ອງເມຍຂ້ອຍ ແລ້ວຂ້ອຍເອົາມາສານງານ ປະສານງານຕໍ່ນະ. ເມຍຂ້ອຍຢຸດເຮັດປະມານ 4-5 ເດືອນ ແລ້ວຂ້ອຍກໍເລີຍວ່າເບິ່ງກັບເຮັດ ລວມແລ້ວກໍຂ້ອຍເຮັດຢູທູບນີ້ 2 ປີປະມານກັບ 6 ເດືອນນີ້ແຫຼະ. ໂອ້ ປະມານນີ້ແຫຼະ. ຢູທູບແຈ້ງມາເຕືອນວ່າ ຄຸນທຳຢູທູບເຖິງ 3 ປີແລ້ວ. ຈັກປີແລ້ວ? ຂ້ອຍ 10 ປາຍແລ້ວ. ເວົ້າ ເອົາຫຍອກ. ຢູທູບອວຍພອນວັນເກີດວ່າຄຸນຈະໄດ້ຮັບໜຶ່ງຫຼຽນຈາກຢູທູບ. ເອົາແລ້ວ ໄດ້ເຍອະມາກ. ໜຶ່ງຫຼຽນ 20,000 ກີບ. ເບິ່ງ ຂ້ອຍໄປເບິ່ງສາວເທືອງແກງໜໍ່ໄມ້ກ່ອນ ບ່າວແອນເອີຍ. ແດດ. ອ້າວ ພີ່ນ້ອງເອີຍ ມາເບິ່ງສາວເທືອງແກງໜໍ່ໄມ້ກ່ອນບາດນີ້. ຕັ້ງແຕ່ເຮັດຮົ້ວແລ້ວ ບາດນີ້ກໍສະບາຍແລ້ວລາວ ງົວຄວາຍບໍ່ເຂົ້າ. ລຸງແກ້ວມາຊົນຮົ່ມບໍ່ ເຈົ້າກໍໄດ້? ນັ່ງຄືເຢັນແດ່. ບັງແຮງບໍ່? ເອົ້າ ນ້ອງແຕ່ເຮັດຫຍັງທາງນະ? ປາດໂຕ ໃສລະ ອັນເດ ລາວໂຍກນ້ຳຊັກເສື້ອຜ້າຕາກແດດ. ນ້ອງແຕ່ຮ້ອນເນາະ. ເອົ້າ ລົງມືແລ້ວບໍ່ດຽວນີ້? ຕຳເຂົ້າເບືອ ມາເກືອລູກນົກ ຈົກຂີ້ແຮ້ໄປໃຫຍ່ຄໍຄາງ ຫຍອກເດັກນ້ອຍຕອນນັ້ນເນາະ. ແມ່ນ ສະໄໝນັ້ນ. ໂອ້ຍ ຢູ່ໃນບໍ່ ວ່າງເຮັດກິນ ຄັນຝົນຕົກເດ້ ເຈົ້າເຮັດກິນແບບໃດຊະ? ຝົນຕົກ ແຂ່ງໄປເລີຍ ແຂ່ງໄປເລີຍ ແຂ່ງຄວາມນີ້. ແມ່ນ. ນີ້ພີ່ນ້ອງເອີຍ ທາງລາວເຮືອນຄົວລາວຢູ່ນີ້. ໂອ້ ລາວຕົ້ມໜໍ່ໄມ້ພົດອຶກກະທຶກແລ້ວ ເຄື່ອງແກງນະຈົນເປັນກະຊາມ. ນັ້ນເດ້ ອັນນີ້ແປ້ງນົວລາວກໍຊິເບິດແລ້ວ ບັດແຮງຍັງໃຫ້ລາວແກງໜໍ່ໄມ້ກິນຢູ່ບາດ. ເຮົາຊື້ເຂົ້າມາແຕ່ໂຫດເຫິງເຕີບແລ້ວເນາະຕອນນະ. ນັ້ນເດ້. ເຫັດປວກບໍ່ລຸງ? ໂລເທົ່າໃດບ້ານເຈົ້າ? ບໍ່ມີ ບໍ່ທັນອອກ. ເຫັນແຕ່ເຂົາມາຂາຍ ບ້ານນາຄູເຫັນເຂົາເອົາມາຂາຍຢູ່ແລ້ວ. ເອີ ດອກຈຸ່ມໆຢູ່. ມາຂາຍຢູ່ນີ້ ໂລເທົ່າໃດເຂດກັນ 130,000 200,000. ໂອ້ ຊື້ເຫັດໃສ່ແກງໜໍ່ໄມ້ບໍ່ເອື້ອຍເທືອງ? ຝາກຊື້ເຫັດ ແຕ່ວ່າເງິນຂ້ອຍບໍ່ພໍ ວ່າຕື່ນໃຫ້ ໂອ້ ຍັງເນາະ ໃຈດີອີ່ຫຼີນ້ອງຫຼ້າເລີຍ. ເອົາ ມັນບໍ່ພໍເນາະ. ເອີ 10,000 ຂ້ອຍຄິດວ່າຖົງ 10,000. ແລ້ວມັນເທົ່າໃດເຫັດບາດນະ? ຖົງ 14 ຖົງ 12. ເອີ ສອງຖົງ. ສອງຖົງ. ເອົາ ຄິດວ່າຖົງ 10,000 ຫັ້ນນະ. ໂອ້ ມາເລີຍ. ໄປທ່ຽວ ໄປທ່ຽວ. ລາວມາແຕ່ຮ້ານຄ້າ ນ້ອງໂອຍ ນ້ອງໂອ. ເອົ້າ ມາ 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 ຊິເດາະໃຫ້ເບິ່ງແດ່ ເຈົ້າມາ. ໂອ້ ຊຽນເລີຍ. ເອົ້າ ເກີບຂ້ອຍບໍ່ເຫັນ ຂ້ອຍບໍ່ເຄີຍເຕະ. ເກັ່ງບໍ່ແພ້ກັນຊະ. ເອົາ ຍອມ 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 ເຈັບແອວ. ໄປ ພີ່ນ້ອງເອີຍ ຊິໃຫ້ຊ່າງຕໍ້ກິນຢູ່ບໍ່ນີ້ເອື້ອຍເທືອງ? ຊິໃຫ້ຊ່າງ ກິນ ບໍ່ໄດ້ວ່າແຕ່ຊ່າງຕໍ້ ແລ້ວຊ່າງໃດກໍໄດ້ກິນເບິດນະມື້ນີ້ນະ. ຊ່າງແກ້ວພ້ອມບໍ່? ເບິດນະມື້ນີ້ນະ. ຊ່າງແກ້ວກໍຊິກິນບໍ່ ຊ່າງແກ້ວ? ກິນ ກິນ. ເອົາເລີຍ ລອງສີມືເອື້ອຍເທືອງເນາະ. ເປັນວ່າ ເປັນວ່າ ໂອ້ ແມ່ນໆ ແຊບຢູ່ເດ້. ຫອຍພ້ອມ ຫອຍພ້ອມ ໄປເທື່ອໜຶ່ງໄດ້. ແມ່ນຫອຍໄດ້ແລ້ວນະ. ແມ່ນຫຍັງຊະ? ນ້ຳແຂງ. ເອົ້າ ຂ້ອຍຍໍເບິ່ງວ່າສຽງຫອຍ ແມ່ນນ້ຳແຂງ. ເຈົ້າກໍວ່າບໍ່? ຂ້ອຍວ່າຄືກັນ ນັກຮ້ອງເນາະ ຄືວ່າຫອຍເນາະ. ວ່າກິນຫອຍນີ້ກໍແພງໃດ໋. ຮະ? ຫອຍນານີ້ກໍແພງໃດ໋. ແພງ ແພງ. ຖົງໜຶ່ງ 20,000 ນີ້ແຫຼະ ນີ້ແຫຼະ ບໍ່ໂລດອກ ຖົງ 20,000. ແມ່ນແຫຼະ. ໂລໜຶ່ງບໍ່ແມ່ນ 30-40 ພັນ. ແມ່ນແຫຼະ. ເອົາໜັກຍິ່ງນີ້ນະ. ບໍ່ມີພິກດິບບໍ່ເອື້ອຍ? ເບິດແລ້ວ. ເອີ ພິກຫ້າວມັນຕ້ອງລາບງົວເນາະ. ເອົ້າ ເມື່ອກີ້ເອົານ້ຳແຂງເມື່ອກີ້. ນີ້ພີ່ນ້ອງເອີຍ ລາວກຳລັງແກງໜໍ່ໄມ້ ຕຽມຊິອັນນັ້ນຢູ່ ຕຽມຊິແກງສູ່ຊ່າງວຽງກິນ ຊ່າງຕໍ້ ຊ່າງຄຳດີ ມື້ນີ້ປ້າແກ້ວເພິ່ນບໍ່ຢູ່ ກໍເລີຍສີມືເອື້ອຍເທືອງ. ກະວ່າກິນເຂົ້າແລ້ວ ເຂົ້າຜາເລີຍບໍ່ບາດນີ້. ຊ່າງຕໍ້ນີ້ສຸດຍອດອີ່ຫຼີນີ້. ຊ່າງວຽງເດ້ ສຸດຍອດຢູ່ບໍ່? ຄືກັນນີ້ແຫຼະ. ພັກບໍ່ມີຜູ້ທໍ່ຜູ້ນັ້ນໃດ໋. ດີ ດີ ດີ. ແມ່ນ ຍັງວ່າເພິ່ນມີປະສົບການຫຼາຍອັນນີ້. ແມ່ນ ກຳລັງກັນ. ແມ່ນຕົວະ. ເຕັມໂວຍນະ. ພຸ້ນແຫຼະ ຢູ່ກະລາງພຸ້ນລະ ກະລາງເຮືອນສາວເທືອງ. ມາກ່ອນ. ສຽງແຫຼວ ໃຜຮ້ອງແຫຼວໃນບ້ານບໍ່? ຫືມ ມາກ່ອນ. ເຮັດງານຢູ່ເຮືອນ ເຮັດງານຢູ່ ຊ່າງຕໍ້ນີ້ ເຮັດບໍ່ຍອມຢຸດອີ່ຫຼີ ເພິ່ນໄດ້ເຮັດເນາະ ຊ່າງວຽງນີ້ເຂົ້າກັນຂະໜາດ. ດຽວຕ້ອງເວົ້າແລ້ວຈ້ະນະ ມາແນ່ໃຫ້ໄດ້ກ່ອນ ແນ່ໃຫ້ໄດ້ ໃຫ້ໄດ້. ເອີ ຊະ. ຮະ? ເຄາະເຂົ້າເຮັດຫຍັງຫັ້ນນະ? ໂຕ ລຽບຮ້ອຍ. ຕັ້ງຂາຍຢູ່ ໄຂ່ລົ້ມຜ້າ ໄຂ່ລົ້ມຜ້າ ຕັ້ງຂາຍເນາະ. ເອົາ ໄອ້ທິງ ມື້ນີ້ແມ່ແກ້ວບໍ່ຢູ່ ຢູ່ຜູ້ດຽວ ເຈົ້າຖ້າກິນເຂົ້ານຳເອື້ອຍເທືອງ ເຈົ້າຢ່າດື້ເດີ ເພື່ອນເຈົ້າໄດ້ນີ້ນະ ຢ່າດື້ເດີ. ໃຜອັນນີ້ ຈັກຊື່ລາວຢູ່ບໍ່? ພໍ່ເຮົາ. ເອີ ເຈົ້າຕ້ອງເອີ້ນລຸງຄຳດີເດີ. ຕອກບໍ່ໄດ້ນີ້ ຕອກໄດ້ແຕ່ຢູ່ເທິງພຸ້ນເດ້. ເອົາ ຕອກເທິງຕົວນີ້ມັນກໍຢູ່ໄດ້ນີ້. ເອີ ແຕກບໍ່? ບໍ່ແຕກ ມັນບໍ່ແມ່ນແນວ ມັນຈັ່ງຊິແຕກ. ອ້າວ ໄຂບໍ່ໄດ້ຕົວນີ້ ລັອກໃນເນາະ. ຕັ້ງແຂນພ້ອມ ມັນມີແຕ່ຂີ້ເຫຍື້ອບາດ. ຖ້າມັນໂກງ ນ້ຳໄອເຊັນຢູ່ ຕາກມັນຈຸກກ່ອນ ໄປໄດ້ ອໍ ນີ້ແຫຼະ. ກະລະບິດເຮົາເຫັນນະລຸງວຽງ. ຈະເຮັດຫຍັງນະ? ເອົາ ໄມ້ສາລະເຮົາ ມັນຍັງ ມັນຊິເຫຼື້ອມເຂົ້າໄປໃນພຸ້ນ. ເຫຼື້ອມແຕ່ວ່າມັນກໍຊິຕັດໃສ່ໃຫ້ມັນສ່ຳກັນກັບຕົວນີ້ ຕີຄູ່ນີ້ ມັນແໜ້ນຊື່ໆດອກ. ໄດ້ຢູ່ລະວະ? ໄດ້ຢູ່. ໄດ້ ຕັດນີ້ເຂົາ ໄປເບິ່ງອັນໝໍທິງກ່ອນເດີ ໝໍເຮັດຫຍັງ. ເອີ ຕັດເຄິ່ງໃນບ່ອນເຫຼັກຕະປູນະ. ເຮັດຫຍັງທິງ? ຮະ? ຕົ້ມຫຍັງກິ? ໂອ້ ທຳກັບເຂົ້າກິນເອງເລີຍ ນ້ອງທິງທຳກັບເຂົ້າກິນເອງ. ຕົ້ມໄຂ່ກໍເປັນບໍ່ກີ້? ໂອ້ ເກັ່ງ ເກັ່ງ ເກັ່ງ. ບໍ່ມີເຂົ້າດອກ. ບໍ່ມີເຂົ້າ ມີໃນເທິງເຮືອນນັ້ນເດ້. ຫຼອກ ແມ່ຫຼອກ. ບໍ່ ຢູ່ເທິງເຮືອນນັ້ນ ຕິບເຂົ້ານະກີ້ ລາວເອົາຂຶ້ນໄວ້ຢູ່ເທິງພຸ້ນ ລາວບໍ່ໄດ້ເອົາໄວ້ໃນ. ໂຕຕົ້ມແລ້ວ ໂຕຖືຂຶ້ນນັ່ງກິນຢູ່ສາດພຸ້ນເດີ ຕັ້ງໃນສາດນະ ຕິບເຂົ້ານະ ອ້າຍປົກໄວ້ຢູ່ ຢ້ານລົມພັດໃຫ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ກໍຄືຊິຍືດຍາວພໍສົມຄວນແລ້ວເດ້ນີ້. ຈົບແລ້ວບໍ່? ອີກເລັກນ້ອຍກໍໄດ້ລຸງ. ຊິໄດ້ຈົບຄລິບລົງຊ່ຳນີ້ແລ້ວເນາະ. ໂດຍ ໂດຍ ມັນຍືດຍາວພຸ້ນລະບໍ່? ແມ່ນ ຈົບຄລິບເລີຍລຸງຄຳດີເອີຍ. ຕອກເຫຼັກໃຫຍ່ແຮງອີ່ຫຼີນີ້ເນາະ. ເອົາ ໄປທວງແລ້ວ ເຮັດຈົນແໜ້ນ. ເຮັດດ້ານນີ້ ບໍ່ໃຫ້ໄປຊົນອີກ. ທາງນັ້ນເຮັດສອງຄົນ ທາງນີ້ເພິ່ນບໍ່ໃຫ້ຊົນເພິ່ນບໍ? ເອົາແຫຼະ ເປັນໄດຈັ່ງບໍ່ໃຫ້ຊົນລຸງຄຳດີ? ເອີຍ ເອີຍ ເອົາໄມ້ໄວ້. ເອົາ ຄລິບນີ້ກໍໄດ້ພີ່ນ້ອງ ເອົາຈົບຄລິບກ່ອນ. ພີ່ນ້ອງເອີຍ ເຮືອນລາວນະ ເກີດມາເພິ່ງເຄີຍເຫັນມຸງຍີ່ຫໍ້ນັ້ນ. ໂອ້ ຄັ້ງແລກໃນຊີວິດເດ້ນີ້ພີ່ນ້ອງເອີຍ ບໍ່ເຄີຍເຫັນ. ສັງກະສີກາຍອອກຈາກຂ່າວພໍດີແມັດປາຍ ນັ້ນລະ ນັ້ນລະ ພາຍຸມາແນວໃດກໍປືດໄປຢູ່ແລ້ວ ຄັນບໍ່ຕັດຫັ້ນນະ.